ຕົວເມືອງ ເມືອງຄອບ ຂີ່ລົດຫຼິ້ນເນາະ ຊົມຕົວເມືອງ ເມືອງຄອບ. ພັກແມ່ ຄືວ່າຮ້ານເຂົາ ເອົາແລ້ວ ຂີ່ໄປຂີ່ມາກໍເປັນປ່າແລ້ວ. ເປັນແຕ່ປ່າແຕ່ພູ ເມືອງເປັນເມືອງນ້ອຍເນາະ ບໍ່ເມືອງໃຫຍ່ເລີຍ. ຮ້ານນີ້ບໍ່ນ້ອຍ? ໄດ້ໆ ຮ້ານນີ້ກໍໄດ້. ຮ້ານນີ້ແຮະ. ຄັນມັນບໍ່ມີເດ? ບໍ່ມີກໍບໍ່ກິນ. ສຳລັບລອງໄປຫາເບິ່ງ. ວິດີໂອນີ້ກໍຕໍ່ໂຕທີ່ເມື່ອກີ້ເນາະ ເມື່ອກີ້ແວ່ພັກກິນເຂົ້າ. ຖ່າຍເອົາພູອັນນີ້ເດີ. ຈະເປັນເມືອງນ້ອຍ ໂຮງຮຽນເດ. ອັນນີ້ໂຮງຮຽນແມ່ນບໍ່? ແມ່ນແຫຼະ ເປັນໂຮງຮຽນ. ອັນນີ້ຄືຂີ່ລົດຍ່າງເບິ່ງ ຂີ່ລົດຈັກໂດດໃສ່ ລ້ຽວຂວາໄປເບິ່ງອັນພະຫັ້ນນະກ່ອນ ໄປ. ເປັນພະພຸດທະຮູບທີ່ ພະນັ່ງ ບ້ານເຮົາພະຢືນເນາະ ທີ່ຢູ່ຜາເລີຍ ເຂົາເຈົ້າສ້າງຢູ່ຜາ. ໄປຂວາ. ໂຄດງາມ. ທາງໃດວະ? ໂຄ້ງນີ້ກໍໄດ້ຕິ. ເປັນເມືອງແບບ ເມືອງນ້ອຍໆ ແບບໃຫຍ່ກໍບໍ່ໃຫຍ່ ແບບບ້ານຫ່າງກັນ. ຮະ? ມັນແບບບ້ານຫ່າງກັນ ມັນເປັນເມືອງນ້ອຍ ແຕ່ວ່າບ້ານ ເນາະ ມັນບໍ່ຈູ່ໂຈມກັນປານໃດເນາະ. ວ່າມັນທາງຂອງນາງ ເອົ້າ ແມ່ນແລ້ວຫວາ ອ້ອມໄປອ້ອມມາທາງເຂົ້າ. ເດັກອ້ວນມັນດູໄມ່ດີ ມັນມາເປັນເດັກຜີດີໄໝ? ທາງໃດວະ? ຊື້ເລີຍກໍໄດ້ ກັບທາງເກົ່າ ຊື້ເລີຍ ຊະລໍລົດ. ເອົ້າ ແມ່ນຫຍັງ? ອອກທາງນັ້ນເລີຍ ອອກທາງນັ້ນ ອອກທາງນັ້ນ. ຂີ່ໄປຂີ່ມາສອດອອກບ່ອນເກົ່າເລີຍ. ເອົາ ດຽວ ກວນຕີນເລີຍ. ຄ່ອຍໆ ຄ່ອຍໆ. ທາງຫຼັງມັນຕິເນາະ. ແມ່ນແລ້ວ ເຈົ້າພາຂ້ອຍມາທ່ຽວແລ້ວ. ຈະຖ່າຍຊິໄວ້ລະລາບໍ່ເວົ້າຫຍັງ. ງົວ ງົວ ນະ ຖ່າຍໄວ້ລະລາບໍ່ວ່າຫຍັງ. ບໍ່ ເອົາລົງແລ້ວເປັນວ່າໄດ້ເອົາເພງຖ້າ. ອັນນີ້ນະຈະແມ່ນຕະຫຼາດເນາະ ຕະຫຼາດ ມີຈັກບ້ານບໍ່ໄດ້ໄລ່. ບ້ານນີ້ງາມສຸດ. ມີຮອດປ້າຍບ້ານກ່ອນຕື່ນນະເວີຍ. ມື້ນີ້ອາກາດດີຫຼາຍມື້ນີ້ ທ້ອງຟ້າແຈ່ມໃສ. ບໍ່ຫຼອດໄດ້ ແດດ ແມ່ນໆ ຊິກັບທາງ ຊິກັບບ່ອນພັກກໍ ທາງໃດວະ? ແມ່ນຮຽນການເມືອງບໍ່ ຫຼືວ່າແນວໃດ? ຈະພາຂ້ອຍມາ ລ້ຽວຂວາເນາະ ລ້ຽວຊ້າຍ ລ້ຽວຊ້າຍ ເຖິງເຂົ້ານີ້ກໍໄດ້ ເຂົ້ານີ້ລົງໄປຫັ້ນກໍໄດ້ ບໍ່ໄດ້ຕິ ໄດ້ຖອຍ ໄດ້ຖອຍ. ຫາມາແບບວ່າເປັນ ຫາຮອດມື້ວານ ມາມື້ວານ ຫາເຮົາມາຮອດມື້ແລກ ບໍ່ທັນຮູ້ທາງແທ້ເທື່ອ. ອັນນີ້ສຳນັກງານປົກຄອງເມືອງ ເມືອງກໍເປັນເມືອງບໍ່ໃຫຍ່ດອກ. ຊັ້ນກະຊິຂໍຈົບຄລິບພຽງເທົ່ານີ້ກ່ອນເນາະ. ເບິ່ງມື້ແລງມັນກະຊິໄປຫຼິ້ນຜາບ່ອງ. ບໍ່ໄປ ບໍ່ໄປ ໄປແລ່ນ ໄປແລ່ນເນາະ. ໄປຫຼິ້ນຜາບ່ອງເນາະມື້ແລງເນາະ. ຊັ້ນກໍຂໍຈົບຄລິບພຽງເທົ່ານີ້.